ານັ່ງຄັ້ງແລກເນາະ ນັ່ງຂ້າງບ່າວອີ ນັ່ງຂ້າງ ຕອນນີ້ເຮົາຂຶ້ນມາເທິງລົດໄຟແລ້ວທຸກຄົນ ຕອນນີ້ເຮົາຈະນັ່ງເປັນຊັ້ນສອງ ຊັ້ນທຳມະດາເນາະ ແຕ່ວ່າຮູ້ບໍ່ວ່າມີອັນນີ້ສາວຟ້າວແຮງເນາະ ເກືອບບໍ່ທັນລົດໄຟ ແລ້ວກະເຮົາກໍຍັງແຕ່ງໜ້າບໍ່ໄດ້ແລ້ວ ດຽວເຮົາມາແຕ່ງໜ້າຕອນເທິງລົດໄຟ ເຮົາຈະມາແຕ່ງໜ້າຕອນ ເພາະວ່າເຮົາແຕ່ງບໍ່ແລ້ວ. ຕອນນີ້ລົດໄຟອອກແລ້ວທຸກຄົນ ມາແຕ່ງໜ້າຕໍ່. Finish look ເນາະທຸກຄົນ. The running direction of your coach in advance to wait for getting off, and leave the rear door to passengers who are going to board the car. Due to the short working time of the train, please do not get off or walk around for passengers who have not arrived at the station, so as to avoid delaying your train. Passengers get children, take good care of your children and pay attention to the crowd. ທຸກຄົນ ຕອນນີ້ເຮົາກໍໄດ້ລົງມາຈາກລົດໄຟແລ້ວທຸກຄົນ ຖືວ່ານອນມາຕະຫຼອດທາງ ແບບຕັ້ງແຕ່ນະຄອນຫຼວງຈົນມາຮອດຫຼວງພະບາງ ແລ້ວຕອນນີ້ເປັນເວລາ 18 ໂມງ 13 ນາທີ ຫຼືວ່າ 6 ໂມງແລງແລ້ວ. ດຽວເຮົາຈະໄປຫາລົດຕູ້ ແລ້ວກໍນັ່ງລົດເຂົ້າໄປໃນເມືອງ. ຄົນຫຼາຍແຮງ ແຕ່ວ່າຢູ່ຫຼວງພະບາງນະ ຈະມີ ATM ຫຼາຍ ເຫັນຂ່າວຢູ່ ແຕ່ມາ ລົງມານີ້ກະແນມເຫັນແລ້ວແຫຼະວ່າມັນມີຕູ້ ATM. ດຽວຈະໄປຊອກລົດຕູ້ກັນເນາະທຸກຄົນ. ໂອ້ ທຸກຄົນ ຝຸ່ນ PM ແບບຫຼາຍມາກ. ດຽວເຮົາຈະຖ້າລົດ. We're like down the road. ອັນນີ້ລົງທ່າບັກຊຽງແມ່ນບໍ່? ເຕັມແລ້ວອະ. ແລ້ວອ້າຍບອກທາງໃຫ້. ເຈົ້າ ເຈົ້າ ນັ່ງໜ້າມາໄໝ? ໂອ້ ໄດ້ນັ່ງໜ້າພ້ອມ. າມຟາກນັ້ນນະທຸກຄົນ ຈະຕ້ອງໄດ້ຂ້າມບັກຂ້າມອັນນີ້ໄປ. ແຕ່ວ່າຕອນນີ້ລິສາກໍຊິໄປແຄມຂອງ ໃຜທີ່ເຄີຍເຫັນຄລິບເນາະ ກໍຈະເຫັນວ່າ ອາລິສາເຄີຍໄປລ່ອງເຮືອ ຕອນນັ້ນກັບບ່າວເອເນາະທຸກຄົນ. ນີ້ ມັນມີແບບ ເຂົາຈະຂ້າມເຮືອຢູ່ລຸ່ມນີ້ເນາະ ຂ້າມບັກ. ເຮົາຈະຖ້າລົດຢູ່ນີ້ ຖ້າທີມງານມາຮັບເນາະ. ແຕ່ທຸກຄົນອາດຈະຍັງບໍ່ຮູ້ເນາະວ່າອາລິສາມາຫຍັງ. ດຽວເຮົາຈະມາສະເຫຼີຍທ້າຍໆຄລິບເນາະທຸກຄົນ. ໃຜທີ່ຢາກຮູ້ຕ້ອງເບິ່ງຄລິບນີ້ຈົນຈົບເດີ້. ໂອເຄທຸກຄົນ ດຽວເຮົາຈະໄປຮອດທີ່ພັກແລ້ວກໍຊິຖ່າຍໃຫ້ເບິ່ງອີກບາດໜຶ່ງເນາະ. ອັນນີ້ກໍຄືໄດ້ຂ້າມບັກຂ້າມນ້ຳໄປອີກຟາກໜຶ່ງ. ຕອນນີ້ອາລິສາກໍມາຮອດທີ່ພັກເປັນທີ່ຮຽບຮ້ອຍແລ້ວທຸກຄົນ. ມັນຈະຢູ່ແຖວໆເຂດນອກເມືອງໜ້ອຍໜຶ່ງເນາະ. ມັນກໍຈະເປັນການຂ້າມນ້ຳຟາກນັ້ນເນາະມາ ກໍຈະເປັນແບບວ່າໃກ້ໆແຖວເຂດແຄມນ້ຳແຄມຂອງນະທຸກຄົນ. ແລ້ວກໍເຮົາກໍໄດ້ຂ້າມບັກມາໄປຢູ່ອີກຟາກໜຶ່ງເນາະ. ຕອນນີ້ເຮົາຈະຢູ່ເມືອງຈອມເພັດນະທຸກຄົນ. ບາງຄົນເນາະຢາກຮູ້ວ່າອາລິສາມານີ້ເຮັດຫຍັງ? ດຽວມື້ນີ້ອາລິສາຈະບອກເນາະທຸກຄົນ. ມື້ນີ້ເນາະ ອາລິສາກໍໄດ້ມາຕຽມຕົວ ເພາະວ່າມື້ອື່ນເນາະ ເຮົາຈະໄດ້ມີການໄປຊ້ອມນາງງາມ. ເພາະວ່າມື້ນີ້ອາລິສາມາທີ່ນີ້ ມາບ່ອນນີ້ ກໍເພາະວ່າມີໜ້າທີ່ຮັບໜ້າທີ່ເປັນຄົນຝຶກນາງງາມຢູ່ທີ່ແຂວງຫຼວງພະບາງ ແລ້ວກະອີກຢ່າງກໍໄດ້ມາເປັນພິທີກອນຢູ່ນີ້ເນາະ. ແຕ່ວ່າຍັງບໍ່ຮອດມື້ ເຮົາກະຕ້ອງມາຕຽມງານ ຕຽມຄວາມພ້ອມກ່ອນທຸກຄົນ. ກະດຽວມື້ອື່ນເນາະທຸກຄົນ ດຽວຊິອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ຈະເປັນການຖ່າຍຄລິບ ແຕ່ວ່າຈະເປັນການແບບວ່າໄປສອນ ໄປເບິ່ງບັນຍາກາດວ່າເຂົາເຈົ້າຈະປະກວດອີ່ຫຍັງກັນຈັ່ງໃດເນາະ. ອັນນີ້ລິສາກໍຍັງບໍ່ຮູ້ເທື່ອ ດຽວເຮົາໄປເບິ່ງອີກບາດໜຶ່ງມື້ອື່ນນຳກັນ. ໂອເຄທຸກຄົນ ສຳລັບຄລິບນີ້ມື້ນີ້ເນາະ ກໍຄືເມື່ອຍຂີ່ລົດໄຟແລ້ວເນາະທຸກຄົນ. ດຽວຈະຊິໄປອາບນ້ຳນອນແລ້ວ ເພາະວ່າມັນກະ 10 ໂມງ 11 ໂມງໄດ້ແລ້ວເນາະທຸກຄົນ. ສຳລັບຄລິບນີ້ເນາະ ກໍຊິຂໍລາໄປກ່ອນເດີ້. ໃຜທີ່ມັກຄລິບນີ້ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງອາລິສາສາວນ້ອຍວຽງຈັນແດ່ເດີ້. ບາຍບາຍ.